ຫຼາຍຄົນອາດຄິດວ່າເຂົ້າປະກັນມັນຄືລາຍຈ່າຍ, ມັນຄືພາລະ. ແທ້ທີ່ຈິງແລ້ວ, ເຖິງເຮົາບໍ່ຈ່າຍໃຫ້ປະກັນ, ຫາກຄວາມສ່ຽງເກີດຂຶ້ນ, ເຮົາກໍຕ້ອງໄດ້ຈ່າຍຢູ່ດີ. ເຊັ່ນວ່າ, ຖ້າເຮົາມີການເຈັບປ່ວຍ ແລ້ວຕ້ອງໄດ້ເຂົ້າໂຮງໝໍ, ເຖິງບໍ່ມີປະກັນຈ່າຍ, ເຮົາກໍຕ້ອງໄດ້ຫາເງິນມາຈ່າຍໃຫ້ໂຮງໝໍຢູ່ດີ. ຫຼື ເຫດການມັນໜັກກວ່ານັ້ນ, ຈາກໄປມື້ໃດມື້ໜຶ່ງ, ຢ່າງໜ້ອຍກໍມີຄ່າໃຊ້ຈ່າຍໃນງານສີດຳຂອງເຮົາ. ນອກຈາກຄ່າໃຊ້ຈ່າຍໃນງານສີດຳແລ້ວ, ຍັງມີພາລະຕ່າງໆທີ່ເຫຼືອໄວ້ໃຫ້ຄົນເບື້ອງຫຼັງຕ້ອງຈັດການ, ຕ້ອງສູ້ຊີວິດຕໍ່ໄປອີກຕ່າງຫາກ. ເງິນທີ່ເຮົາຈ່າຍໃຫ້ປະກັນທຸກງວດ, ທຸກປີ, ມັນຄືເງິນສະສົມ, ຄືເງິນທີ່ເຮົາໃຫ້ປະກັນຮັກສາໄວ້, ເຊິ່ງບໍ່ແມ່ນລາຍຈ່າຍແຕ່ຢ່າງໃດ, ເພາະມັນບໍ່ໄດ້ສູນເສຍໄປທາງໃດ. ປະກັນຍັງຮັບຜິດຊອບບັນຫາທີ່ຈະເກີດຂຶ້ນ, ພ້ອມຈ່າຍຕາມສັນຍາ ຖ້າຄວາມສ່ຽງເກີດຂຶ້ນໃນຊີວິດຂອງເຮົາ. ໃຜເຂົ້າປະກັນກໍມີປະກັນຄຸ້ມຄອງ, ໃຜບໍ່ເຂົ້າປະກັນກໍປຽບເໝືອນເປັນບໍລິສັດປະກັນເອົາເອງ. ໝາຍຄວາມວ່າ ຖ້າບັນຫາໃດເກີດຂຶ້ນ ກໍຕ້ອງໄດ້ຈ່າຍເອົາເອງ, ເໝືອນກັບເປັນບໍລິສັດປະກັນເອົາເອງ. ພິຈາລະນາໃຫ້ຄັກ, ປະກັນສາມາດຊ່ວຍແກ້ບັນຫາຂອງເຮົາໄດ້ຫຼືບໍ່? ຫຼືເຮົາຈະຈັດການບັນຫາເອົາເອງ ໂດຍທີ່ບໍ່ຕ້ອງເພິ່ງປະກັນ, ຂຶ້ນກັບການພິຈາລະນາຕັດສິນໃຈຂອງໃຜຂອງມັນ.